ປາງ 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 ສາມສີ່ເທື່ອ. ເຈົ້າເຊື່ອສິ່ງລີ້ລັບບໍ່? ເຈົ້າເຊື່ອເລື່ອງຜີສາງນາງໄມ້ບໍ່ທຸກຄົນ? ເລື່ອງນີ້ເກີດຂຶ້ນສົດໆຮ້ອນໆເລີຍ ຢູ່ທີ່ລາວໃຕ້ ສປປ ລາວ ຂອງເຮົານີ້ເອງເນາະ. ມີຊາຍໜຸ່ມຄົນໜຶ່ງທຸກຄົນ ຕື່ນຂຶ້ນມາຕອນກາງດຶກ ລາວວ່າມີສິ່ງມາກວນລາວເນາະ. ລາວໄດ້ອັດຄລິບລົງໄດ໋ທຸກຄົນ ນອນໆກໍນອນບໍ່ໄດ້ ເພາະວ່າມີສິ່ງມາກວນອີ່ຫຍັງຊີ້ນະ ຄືຄົນມາເຄາະປະຕູ ຫຼືວ່າອີ່ຫຍັງຊີ້ແຫຼະ. ເອົ້າ ທຸກຄົນ ບໍ່ຮູ້ວ່າໃຜມາເຄາະປະຕູເຮືອນສີ່ຫ້າເທື່ອແລ້ວ. ໝາກໍຈຶ່ງຕື່ນ ຈຶ່ງອອກມາ ໝາກໍຈຶ່ງແລ່ນອອກມາເບິ່ງ ປາງ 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 ສາມສີ່ເທື່ອ ຄືນໜຶ່ງກໍປາງ ປາງ ປາງ ໝາກໍຈະບໍ່ນອນ. ນີ້ກໍເວລາ 1 ໂມງແລ້ວ. ໂອ້ ຂົນຄີງລຸກຂະໜາດ ເບິ່ງນີ້ທຸກຄົນ ຂົນຄີງລຸກ ຂົນຫົວລຸກເບິດ. ຈັກໜ່ອຍຊິໄປໃສ່ບາດໃຫ້ເດີ. ເຊິ່ງມື້ນັ້ນຫັ້ນນະທຸກຄົນ ເປັນວັນທີ 23 ເດືອນ 8 ທີ່ຜ່ານມານີ້ແຫຼະ ກົງກັບວັນສິນ ກໍຄືວັນຫໍ່ເຂົ້າປະດັບດິນ ທຸກຄົນກໍໜ້າຈະຮູ້ດີເນາະ. ແລ້ວລາວກໍໄດ້ອັດຄລິບແລ້ວເວົ້າວ່າ ມື້ອື່ນຂ້ອຍຊິເຮັດບຸນໄປໃຫ້ເດີເນາະ. ຫຼັງຈາກນັ້ນຫັ້ນນະທຸກຄົນ ຫຼັງຈາກນັ້ນລາວກໍໄປນອນຕໍ່ເນາະ ກໍຄືບໍ່ຕື່ນມາເລີຍທຸກຄົນ. ຄົນສຸຂະພາບແຂງແຮງປົກກະຕິເນາະ ຫຼັງຈາກທີ່ເຈີເຫດການແບບນັ້ນ ໄປນອນແລະຫຼັບໄຫຼໄປເລີຍ. ຫຼາຍໆຄົນກໍໃຫ້ຂໍ້ສັງເກດເນາະ ໂດຍສະເພາະກໍຄືຍາດຕິພີ່ນ້ອງ ຫຼືວ່າຄົນຢູ່ໃນສັງຄົມອີ່ຫຍັງຕ່າງໆນີ້ນະ ກໍໄດ້ເຫັນຄລິບຂອງລາວທີ່ລາວໂພສລົງເນາະ. ເຮີ້ຍ ມັນໜ້າເຫຼືອຈະເຊື່ອນະທຸກຄົນ ມັນກ່ຽວພັນກັບເລື່ອງສິ່ງລີ້ລັບທີ່ລາວເຄີຍເຈີໃນຕອນກາງຄືນບໍ່ ມັນຈຶ່ງເກີດເຫດການໂຕນີ້ຂຶ້ນໄດ້. ຫຼາຍໆຄົນກໍໃຫ້ຄວາມສົນໃຈແນວນັ້ນເນາະ. ຫຼັງຈາກທີ່ລາວເສຍຊີວິດໄປແລ້ວທຸກຄົນ ຮ່າງກາຍຂອງລາວນີ້ນະ ຍັງອຸ່ນໆໄວ້ຄືຄົນປົກກະຕິ ຄືຄົນນອນຫຼັບຊື່ໆເນາະ. ຍາດຕິພີ່ນ້ອງກໍໄດ້ພາໄປໂຮງໝໍກ່ອນ ໝໍກໍວ່າບໍ່ສາມາດຊ່ວຍຫຍັງໄດ້ແລ້ວເນາະ. ຫຼັງຈາກນັ້ນທຸກຄົນ ໄດ້ເບິ່ງໝໍດູ ໝໍດູກໍເວົ້າວ່າມີແບບຜູ້ສາວແມ່ໝ້າຍແມ່ຫຍັງປະມານນີ້ແຫຼະ ມາເອົາໄປບໍ່ ຫຍັງຈັ່ງຊີ້ນະ ຕາມຄວາມເຊື່ອວ່າຊັ້ນຊະເນາະ. ມາຢູ່ນຳພໍ່ນຳແມ່ຕິລູກ? ອ້າວ ພໍ່ແມ່ບໍ່ໄດ້ ອ້າວ ພໍ່ໂບ້ຈະມາຫາເລີຍ. ໄດ້ເບິ່ງໄດ້ຫຍັງຫຼາຍໆ ໄດ້ເຮັດພິທີຫຼາຍໆຢ່າງເນາະ ໄດ້ເບິ່ງຫຼາຍໆໝໍວ່າຊັ້ນຊະ. ປະມານຕອນ 6 ໂມງແລງ ບາງທີລາວອາດຈະຟື້ນຄືນໄດ້ເນາະ. ຫຼາຍໆຄົນກໍໃຫ້ກຳລັງໃຈ ແລະກໍຂໍໃຫ້ປາຕິຫານມີຈິງ. ແຕ່ສຸດທ້າຍທຸກຄົນ ປາຕິຫານນັ້ນກໍບໍ່ເກີດຂຶ້ນ ເພາະວ່າລາວໄດ້ເສຍຊີວິດໄປແລ້ວເນາະ ແລະປາຕິຫານນັ້ນກໍບໍ່ມີຈິງ. ແລ້ວຫຼາຍໆຄົນກໍໃຫ້ຄວາມສົນໃຈຄືກັນວ່າ ເຮີ້ຍ ເປັນຫຍັງມັນຄືເກີດແບບນີ້ຂຶ້ນໄດ້? ຖ້າຫາກວ່າບໍ່ມີເລື່ອງໃນຕອນກາງຄືນຫັ້ນນະ ຫຼາຍໆຄົນກໍອາດຈະສັນນິຖານໄປໃນທາງອື່ນເນາະ ອາດຈະໄປໃນທາງແບບ ໃນທາງວິທະຍາສາດແບບອື່ນຫັ້ນນະ. ແຕ່ວ່າຫຼັງຈາກທີ່ມັນມີເຫດການໃນຕອນກາງຄືນ ລາວກໍໄດ້ອັດຄລິບອີ່ຫຍັງມາໂພສດີໆຫັ້ນນະ. ຫຼາຍໆຄົນກໍໜ້າຈະເຫຼືອເຊື່ອວ່າຊັ້ນຊະ ວ່າເປັນຫຍັງມັນຄືເກີດແບບນີ້ຂຶ້ນໄດ້ທຸກຄົນເນາະ. ເປັນເຫດການທີ່ແບບມັນເຫຼືອຈະເຊື່ອ ແລະໃນສັງຄົມຕອນນີ້ກໍຄືແບບໃຫ້ຄວາມຖົກຖຽງກັນຢ່າງມະຫາສານເລີຍ ແລ້ວກໍຫຼາຍໆຄົນກໍໃຫ້ຄວາມສົນໃຈເນາະ ວ່າເຫດການນີ້ມັນເກີດຂຶ້ນໄດ້ຈັ່ງໃດ ຫຼືວ່າມັນຊິກ່ຽວພັນກັບສິ່ງລີ້ລັບ ແລ້ວກໍສິ່ງທີ່ເໜືອທຳມະຊາດບໍ່ເນາະ. ອັນນີ້ຄືໃນສັງຄົມໃຫ້ຄວາມສົນໃຈຢູ່ເນາະ. ເອົາ ທ້າຍນີ້ກໍຂໍໃຫ້ກຳລັງໃຈກັບຄອບຄົວຂອງຜູ້ເສຍຊີວິດເດີເນາະ. ບໍ່ມີໃຜໃຫ້ຢາກເກີດຂຶ້ນດອກເລື່ອງແບບນີ້ເນາະ ແຕ່ວ່າມັນເກີດຂຶ້ນໄປແລ້ວກໍຂໍໃຫ້ສູ້ໆເນາະ ຂໍໃຫ້ກຳລັງໃຈຄອບຄົວຂອງຜູ້ເສຍຊີວິດເນາະ.